ກາບທັກທາຍສະບາຍດີເດີ ສະບາຍດີທຸກຄົນເນາະ ສະບາຍດີ. ມື້ນີ້ຢູ່ໃນຊ່ອງຂອງນ້ອງປານລາວໃຕ້ຄືເກົ່າ. ມາແຕ່ວັດເດ້ນີ້ທຸກຄົນ ມາແຕ່ວັດແລ້ວກະພັກແລ້ວ ແລ້ວກະມາຈອບສວນ. ສວນຜັກຂອງນ້ອງປານຄືເປັນຈັ່ງຊີ້ ຫາກບໍ່ມີຜັກໃດ. ສວນໂຕນີ້ຫັ້ນເປັນສວນນ້ອງປານເອງເນາະ ທີ່ວ່າຢູ່ກັບອີ່ແມ່ຫັ້ນນະ. ແລ້ວເອື້ອຍເນາະ ກໍຄືສາວນິດພາຊົມ ເພິ່ນປູກໝາກແຕງໝາກຖົ່ວໄວ້ຢູ່ໃນສວນນີ້ ແລ້ວກໍໃຫ້ນ້ອງປານຮັກສາເນາະ. ຮັກສາກໍເທົ່າທີ່ຮັກສາໄດ້ເນາະ. ຖ້ານ້ອງປານມີເວລາແດ່ກໍອາດຊິໄດ້ມາເສຍຫຍ້າ ຖ້າບໍ່ມີເວລາກໍຢ່າງທີ່ເຫັນເນາະ ປະໃຫ້ຫຍ້າຮົກຄືເກົ່າ. ຊິມາຈອບສວນແຕງເນາະ ເບິ່ງວ່າມັນມີຫຍັງແດ່ ຊິໄດ້ກິນໝາກຢູ່ບໍ່ ວ່າມາເບິ່ງວ່າມັນຊິງາມຢູ່ບໍ່ ແບບສົມກັບວ່າທີ່ວ່າລາວດຸຂະໜາດນະ ເອື້ອຍຂ້ອຍຫັ້ນ. ໄປເບິ່ງນຳກັນເນາະ. ນີ້ ໝາກຖົ່ວທີ່ວ່າເພິ່ນປູກໄວ້ໃຫ້ພວກນ້ອງປານຮັກສາເນາະ ກັບອີ່ແມ່. ຢູ່ໃສລະໝາກມັນບາດນີ້? ມີໝາກຢູ່ບໍ່ນີ້? ກໍມີຢູ່ເນາະ ກໍມີຢູ່. ກໍເກັບຢູ່ເທື່ອໜຶ່ງເນາະ ຫາກກໍບໍ່ຫຼາຍດອກ ບໍ່ຮອດໂລກໍມີ ບໍ່ຮອດໂລກໍມີ. ອັນນີ້ຍັງຊິໄດ້ ຖ້າມັນບໍ່ໝາກກໍຊິໄດ້ປູກຜັກຫອມເປເນາະ ລະຫວ່າງແຖວທີ່ວ່າ ວ່າງກ້ອງຮົ່ມມັນຫັ້ນນະ ຊິປູກຜັກຫອມເປເນາະ. ມາເບິ່ງທາງນີ້ກະສວນໝາກແຕງ ມາເບິ່ງໝາກແຕງຂອງສາວນິດ ນ້ອງປານເກັບກິນຕະຫຼອດ ຜູ້ປູກບໍ່ໄດ້ກິນ ຜູ້ເຮັດອີ່ຫຍັງເກາະ ຜູ້ເຮັດບໍ່ໄດ້ກິນ ຜູ້ບໍ່ໄດ້ເຮັດຫັ້ນກິນ. ນ້ອງປານກໍເສຍຫຍ້າຢູ່ເນາະ ມັນ ນີ້ເດ້ ກໍຫຼາຍຢູ່ໃດ໋ ກໍມີຢູ່ເນາະ. ນີ້ ຜົນງານຂອງເພິ່ນ ກໍມີຫຼາຍຢູ່. ຫຍ້າຕິເນາະ ເອົາຫຍ້າບໍ່ໄດ້ ເອົາຫຍ້າບໍ່ໄດ້ ກໍເລີຍເປັນຈັ່ງຊີ້. ທາງນັ້ນກໍຈະເປັນສວນຂ່າເນາະ ຂ່າ ຫຼົກບໍ່ທັນໝົດ. ມັນສູງທຸກຄົນ ຈັກແບບວ່າໝາກຖົ່ວອັນນີ້ມັນມີແຕ່ໃບມັນ ກໍບໍ່ຮູ້ວ່າມັນເປັນຫຍັງນີ້. ນີ້ແຮ່ງຫ່ຽວເລີຍ ຫ່ຽວໄປເລີຍນີ້. ໝາກກະມີໝາກຢູ່. ເບິ່ງບັນຍາກາດທາງຮອບສວນເນາະ. ໂຕນີ້ຜັກບົວອີ່ແມ່. ນີ້ ຕາມວ່າງນີ້ ຕາມວ່າງນີ້ ຫຍ້າຮົກເອົາບໍ່ໄດ້ເລີຍເດ້. ວ່າຊິປູກຜັກຫອມເປຕາມນີ້ເນາະ ຕາມວ່າງໂຕນີ້ຈະປູກຜັກຫອມເປ ຄືວ່າງຊີ້ ຊິປູກຫອມເປໃສ່ຕາມວ່າງເນາະ ບໍ່ໃຫ້ເນື້ອທີ່ວ່າງນະ ຄວາມໝາຍວ່າ. ໝາກຖົ່ວອີ່ຫຍັງສະມາສູງແທ້ທຸກຄົນເອີຍ ຄອມເມັນມາແດ່. ໝາກຖົ່ວສາວນິດ ໂຄດສູງເລີຍ ຫາກໝາກກໍບໍ່ຄ່ອຍມີປານໃດເດ້ທຸກຄົນ. ມີຫາກບາງທີກໍເປັນເອັນເປັນແຫຼບໆນະ ບໍ່ຮູ້ສາຍພັນຫຍັງ. ນີ້ບໍ່ທັນໄດ້ພໍເກັບດອກ ບໍ່ທັນໄດ້ພໍເກັບເນາະ. ແຖວນີ້ກໍດົກຢູ່ໃດ໋. ໂອ້ ໝ່ອງນີ້ກໍດົກຢູ່ເດ້ນີ້. ນີ້ແຫຼະເນາະ ບໍ່ມີວຽກມີງານກະ ຍາມວ່າງວຽກກະມາຈອບມາເບິ່ງຫຍ້າ ຫຍ້າໂຄດຂຶ້ນໄວຂະໜາດໃດ໋ນີ້. ມື້ກ່ອນນີ້ນ້ອງປານເສຍອອກ ຂຶ້ນໄວອີ່ຫຼີເນາະ. ພຸ້ນ ຢູ່ພຸ້ນ ພຸ້ນ. ກະໄດ້ກິນນຳເພິ່ນຢູ່ເນາະ ກະບໍ່ປະໝາດ ບໍ່ປະໝາດເພິ່ນ. ອັນນີ້ໝາກຖົ່ວອີສັງນີ້? ໂອ້ ໂຕນີ້ສອງໜ່ວຍນີ້ກະຄືຊິແມ່ນຂອງຮັກຂອງຫວງຂອງອີ່ແມ່ໄດ໋ນີ້. ເພິ່ນຫວງໄວ້ເນາະ ເພິ່ນວ່າຢູ່ນີ້ຫ້າມເກັບ ເພິ່ນວ່າຫ້າມເກັບເດ້ນີ້ ສອງໜ່ວຍນີ້. ເພິ່ນຊິໄວ້ແນວເນາະ ເພິ່ນຊິໄວ້ແນວ ບາງທີປູກໄດ້ຫັ້ນນະ ໄວ້ແນວວ່າແກ່ແລ້ວກໍບາງທີປູກໄດ້. ເພິ່ນກໍເຄີຍໄວ້ຢູ່ເນາະ ເພິ່ນເຄີຍໄວ້ແນວຢູ່ ເພິ່ນເຄີຍໄວ້ແນວຢູ່ເທື່ອໜຶ່ງ ຫາກເພິ່ນກໍປູກໄດ້ ຫາກມັນບໍ່ຫຼາຍເນາະ ມັນບໍ່ຫຼາຍ. ສວນຖົ່ວສາວນິດ ເພິ່ນເອົາຫຍ້າບໍ່ໄດ້ແລ້ວ ເພິ່ນກໍເລີຍວ່າ ເອີຍ ເຮັດເດີ ນ້ອງປານ ເຈົ້າເຮັດເດີ ເພິ່ນວ່າ ກໍເລີຍມາເຮັດເນາະ. ຫຍ້ານີ້ຍັງເສຍ ຍັງບໍ່ທັນໄດ້ໄດ້ ເອົາຫຍ້າບໍ່ໄດ້ທຸກຄົນ ເອົາຫຍ້າບໍ່ໄດ້ໄດ໋ດະນີ້. ໝາກແຕງກະກະປຸດກະເປົາຢູ່ ຈັກມັນເປັນອີສັງ ແບບວ່າມີເພ້ຍມີຫຍັງນີ້ ເຮົາກະໃຊ້ຢາ ໃຊ້ຢາອັນສີດຢູ່ເນາະ ແຕ່ວ່າມັນບໍ່ແມ່ນສານເຄມີເນາະ ມັນເປັນເຮັດເອງເນາະ ຢານີ້ເຮັດເອງ. ຕຳຜັກອັນນັ້ນ ຜັກກະເດົາເນາະ ເພິ່ນວ່າ ອີ່ແມ່ເພິ່ນວ່າ ຕົວເອງເບິ່ງຈາກຄລິບເນາະ ຕຳຜັກກະເດົາກັບ ເພິ່ນປະສົມກັບອັນຂ່າແດ່ ຂີງແດ່ ມາສີດໃສ່ ກະເຫັນຜົນຂອງເພິ່ນຢູ່ເດ້. ເຮົາກິນກະບໍ່ເປັນອັນຕະລາຍຕໍ່ເຮົາເນາະ ເພາະວ່າມັນບໍ່ແມ່ນສານເຄມີເນາະ. ໂຊນດ້ານນີ້ກໍຈະເປັນຜັກບົວລະພາເນາະ ຈະປູກຜັກບົວລະພາໃສ່ ພວມປູກຫວ່າງກ່ອນນີ້ບໍ່ໄດ້ລົງຄລິບໃຫ້ທຸກຄົນເນາະ. ອັນນີ້ຫັ້ນ ໝາກຖົ່ວປູກໄວ້ ຢ້ານວ່າມັນບໍ່ເປັນ ກໍເລີຍເສີມຜັກບົວລະພາ ຫຼືວ່າໂຫລະພາເນາະ ປູກໄປເປັນແຖວ ບໍ່ໃຫ້ເນື້ອທີ່ທີ່ວ່າ ບໍ່ໃຫ້ມັນວ່າງຫັ້ນນະ. ຄືນີ້ ກີ້ນີ້ ນ້ອງປານຂຸດຂຸມເນາະ ນີ້ ຂຸມນີ້ຈະຂຸດໄວ້ເນາະ ນີ້ ຂຸດຂຸມໄວ້ວ່າຊິປູກໝາກບວບ ປູກບວບຫອມ ຂຸດໄວ້ກະປະມານ 10 ປາຍຂຸມນີ້ແຫຼະ ບໍ່ຫຼາຍເນາະ ຂຸດເທື່ອລະໜ້ອຍ ຂຸດໄວ້ ແລ້ວກະຊິບົ່ມຝຸ່ນໄວ້ເນາະ ຈັ່ງຊິປູກ. ນີ້ກະຈະຮອດໜ້າຝົນແລ້ວ ກະບົ່ມຝຸ່ນໄວ້ກ່ອນ. ໂຕນີ້ຫັ້ນເປັນສວນຂອງນ້ອງປານເນາະ ກັບແມ່ຮັກສາ. ແຕ່ກ່ອນຫັ້ນເປັນສວນຫອມເປ ກວ້າງກວ່ານີ້ເນາະ. ບາດນີ້ຄືນ້ອງປານບໍ່ຄ່ອຍຢູ່ບ້ານແຕ່ກີ້ແຕ່ກ່ອນ ກະເລີຍຮົກ ແລ້ວນ້ອງປານມາກະເລີຍເຮັດໃໝ່ອີກ ຮື້ອອກໃໝ່ ແລ້ວກະເຮັດໃໝ່ອີກເນາະ ສວນໂຕນີ້. ຈັກມັນຊິເປັນສວນຫຍັງກັນແທ້. ຄວາມຫວັງຂອງນ້ອງປານຫັ້ນ ຢາກປູກບວບເນາະ ປູກບວບຕາມຫຼັກນີ້ນະ ຕາມຫຼັກຄືຈັ່ງຊີ້ເນາະ ຕາມຫຼັກຄືຈັ່ງຊີ້ ຄືນ້ອງປານຂຸດຂຸມເນາະ ຕົວຢ່າງຄືຂຸດຂຸມຈັ່ງຊີ້ເນາະ ຂຸດຕາມຫຼັກໂຕນີ້ ຕາມຫຼັກຄືຈັ່ງຊັ້ນ ມັນກໍຈະຂຶ້ນຄ້າງ ຂຶ້ນຄ້າງ ແລ້ວກະຈະເຮັດຮົ່ມຫອມເປເລີຍເນາະ ດ້ານທີ່ວ່າດ້ານລ່າງ ດ້ານລ່າງ ຫຼືວ່າທາງລຸ່ມນີ້ຈະເຮັດຜັກຫອມເປເນາະ ເພາະວ່າຫອມເປເດ້ຈະມັກຮົ່ມເນາະ ຫອມເປຈະມັກຮົ່ມເດີທຸກຄົນ. ຄືທີ່ນ້ອງປານເຄີຍປູກມານີ້ ຖ້າປູກຢູ່ແດດຫັ້ນນະ ໃບມັນຈະເປັນໜາມນະ ເປັນໜາມ ແລ້ວກະໃບສັ້ນໃບໃຫຍ່ເປັນໜາມ ແລ້ວກະເກັບກະຍາກເນາະ ມັນແທງມືຫັ້ນນະ. ຖ້າວ່າຢູ່ຮົ່ມນີ້ ເກັບງ່າຍ ແລ້ວກະຜ່ອຍດີເນາະ ແລ້ວກະຍາມຫຼົກກະງ່າຍ ຄືປູກກາງແດດຫັ້ນແຂງ ກະເລີຍວ່າ ໃຊ້ວິທີນີ້ຊະ ໃຊ້ວິທີນີ້ກະຄືຊິເຫັນຜົນຢູ່ດອກ ຖ້າວ່າໝາກບວບເປັນ ຖ້າວ່າໝາກບວບເປັນກະຄືຊິເຫັນຜົນຢູ່ດອກ. ບັນຍາກາດຄ້ອຍຄ່ຳຍາມແລງ ຕາເວັນລັບພູແລ້ວ ຕາເວັນລັບພູແລ້ວ ນ້ອງປານເພິ່ງມາຖ່າຍ. ນີ້ແຫຼະເນາະ ອາຊີບ ຖ້າບໍ່ໄດ້ເຮັດງານອີ່ຫຍັງກະນີ້ແຫຼະ ອາຊີບເສີມຂອງນ້ອງປານ ແຕ່ລະມື້ແຕ່ລະວັນ ໄດ້ໜ້ອຍກະຢ່າມັນ ໄດ້ໜ້ອຍກະຢ່າມັນເນາະ ຂໍແຕ່ວ່າບໍ່ກົດດັນເຈົ້າຂອງນະ. ອັນນີ້ກໍຄ່າກໍຈະໝົດແລ້ວເນາະ ແມ່ຄ້າສັ່ງຂຸດເທື່ອລະໜ້ອຍ ເທື່ອລະໜ້ອຍ ເລີ່ມຊິເບິດແລ້ວ ກະຊິປູກໃໝ່ເນາະ. ນີ້ເພາະວ່າໂຕທີ່ວ່າມັນບໍ່ງາມນະ ເຮົາກໍຈະປູກໄວ້ນີ້ ປູກຄືເກົ່ານີ້ແຫຼະເນາະ ໃຫ້ມັນຖີ່ໆ ຄືຈັ່ງຊີ້ ຫຍ້າມັນກໍຈະບໍ່ມີດ້ານລຸ່ມເນາະ. ບໍ່ເວົ້າຫຼາຍ ຍາຍຫ່າງ ບັດນີ້ຊິໄດ້ເກັບໝາກແຕງມາກິນ ເກັບໝາກແຕງກິນກ່ອນບັດນີ້. ຈັກຢູ່ໃສນໍ ໜ່ວຍໃດນໍ ນີ້ ເກັບໜ່ວຍນີ້ກ່ອນນາ. ເກັບໝາກແຕງສວນສາວນິດພາຊົມ ໝາກແຕງຄົນປູກ. ນ້ອງປານຊິລອງຊີມເນາະ ນີ້ກະຊິຄ່ຳມືດລະ ຊີມໝາກແຕງກ່ອນ. ແຊບ ໂອ້ຍ ຊິເວົ້າກໍບໍ່ໄດ້ເວົ້າ ໝາກແຕງທີ່ວ່າເຮົາຊື້ຢູ່ແຕ່ຕະຫຼາດຫັ້ນນະ ບໍ່ແຊບຄືເຮົາປູກເອງໃດ໋ ກໍບໍ່ແມ່ນຢາກຍ້ອງດອກເນາະ. ເຮົາປູກເອງຫັ້ນມັນຈະຫວານກວ່າ ແລະມັນກໍຈະບໍ່ເປື່ອຍໄວ ແລ້ວກໍບໍ່ຫ່ຽວໄວນະ. ຄືໝາກແຕງຕະຫຼາດນະ ເທິງແກ່ ເທິງແກ່ເນາະ ເພິ່ນເອົາມາຂາຍເທິງແກ່ ແລ້ວກະໄວ້ນີ້ປະມານ 2 ມື້ກໍເປື່ອຍແລ້ວ ບໍ່ແຊບອີກ ມັນແບບວ່າຈາງເນາະ ລົດຊາດຈາງ. ຄືນີ້ເຮົາປູກເອງນີ້ ຫວານເນາະ ຫວານ ເພາະວ່າເຮົາບໍ່ໄດ້ໃຊ້ສານອີ່ຫຍັງ ບໍ່ໄດ້ສີດຢູກສີດຢາອີ່ຫຍັງເນາະ ມີແຕ່ໃສ່ຝຸ່ນຄອກທຳມະຊາດນີ້ແຫຼະເນາະ ກະຫວານແຊບ ກອບດີ. ຈ້ຳແຈ່ວເດ້. ສວນແຕງ ສວນແຕງສວນຖົ່ວຂອງນ້ອງປານເນາະ. ເວົ້ານຳ ເວົ້ານຳກິນນຳທຸກຄົນ ກໍຊິມີສ່ຳນີ້ແຫຼະເນາະ. ອັນນີ້ກໍຕາເວັນລັບພູແລ້ວ ກໍຊິໄດ້ຈົບຄລິບໄປພຽງເທົ່ານີ້ເນາະ. ແລ້ວໂອກາດໜ້າຖ້າມີຄລິບຫຍັງກະ ນ້ອງປານຈະລົງໃຫ້ທຸກຄົນໄດ້ເຫັນເນາະ ເພາະວ່າມີ FC ກໍບໍ່ຫຼາຍດອກ ທີ່ວ່າ FC ທີ່ວ່າເພິ່ນມັກເບິ່ງນ້ອງປານຫັ້ນນະ ເພາະວ່ານ້ອງປານບໍ່ໄດ້ຄ່ອຍລົງຄລິບແລ້ວ ເພິ່ນຖາມເນາະວ່າ ລົງຄລິບໃຫ້ພີ່ດູໜ່ອຍ ນີ້ກະຈະມາລົງໃຫ້ເພິ່ນເຫັນເນາະ ຊີວິດການເປັນຢູ່ຂອງນ້ອງປານ ແຕ່ລະມື້ແຕ່ລະວັນເຮັດຫຍັງແດ່. ກໍມີແຕ່ສ່ຳນີ້ແຫຼະເນາະທຸກຄົນ ແລ້ວພໍ້ກັນໃໝ່ໃນຄລິບໜ້າເດີ ບາຍບາຍ.